ກ່ອນອື່ນກໍຂໍສະບາຍດີເດີທຸກໆຄົນ. ດຽວນີ້ຂ້ອຍມາເທດຢູ່ຄາເຟແບບສົດໆເລີຍເນາະ. ບັນຍາກາດຢູ່ຄາເຟກໍຈະປະມານນີ້ທຸກຄົນ. ຄົນນີ້ເຕັມເນາະ. ຝົນກຳລັງຕົກເດີທຸກຄົນເດີ ທາງນອກຫັ້ນເນາະ. ມາ ດຽວຂ້ອຍຈະມາເທດຢູ່ກະດານເທດ BX ເທດກ່ອນ. ຕອນນີ້ກຳລັງວິເຄາະກາບຢູ່ເນາະ. ເປັນອໍເດີຖັດໄປກ່ອນຊະ ດຽວຈະອອກອໍເດີເນາະ. ດຽວຂ້ອຍຈະມາເທດຢູ່ກາບ BTC ເດີທຸກຄົນເດີ. ຕອນນີ້ບອຍເອົາງົບຢູ່ທີ່ 98 ເນາະ .88 ເດີ. ມາ ດຽວມາເບິ່ງອໍເດີນີ້ໄປນຳກັນເນາະ. ຖ້າອໍເດີນີ້ເນາະ ມັນຂຶ້ນໄປຕາມຖານທີ່ວ່າເປັນແນວຕ້ານເນາະ ບອຍຈະຕາມຂາຍເດີ. ຖ້າວ່າມັນຫຼຸດຖານທີ່ວ່າເປັນແນວຕ້ານນີ້ຂຶ້ນໄປເນາະ ບອຍຈະຕາມຊື້ຂຶ້ນໄປເດີ. ຂຶ້ນໄປບໍ່ ໂອເຄບໍ່ທຸກຄົນ ມັນໄດ້ຫຼຸດແລ້ວ. ອໍເດີນີ້ບອຍຈະປັບຢູ່ທີ່ 35 ເດີເນາະ. ໂອ້ ຂຶ້ນໄປຕາມຖານໜ້ອຍໜຶ່ງ. ໂອ້ ເບິ່ງ ຊິຕາມຊື້ຂຶ້ນໄປເລີຍ. ເອົາ ໂອເຄ ຊື້ຂຶ້ນໄປເລີຍ. ລັງເລຢູ່ເນາະທຸກຄົນເນາະ ອໍເດີນີ້ ຢາກຊື້ແລ້ວກໍຢາກຂາຍເນາະ. ສາເຫດທີ່ວ່າຢາກກົດຂາຍນີ້ກໍຍ້ອນວ່າມັນຂຶ້ນໄປຕາມຖານທີ່ເປັນແນວຕ້ານເນາະ ແລ້ວກໍສາເຫດທີ່ກົດຊື້ກໍຍ້ອນວ່າມັນຫຼຸດຖານຈຸດໆນີ້ໄປໜ້ອຍໜຶ່ງເນາະ ກໍເລີຍຕັດສິນໃຈກົດຊື້. ມາ ມາລຸ້ນໄປນຳກັນ ອໍເດີນີ້ ເບິ່ງວ່າຊິຂຶ້ນໃຫ້ບອຍໄດ້ບໍ່ເນາະ ໃນອໍເດີນີ້ວ່າຈັ່ງໃດ. ໂອ້ ນິ່ງເລີຍ. ຖ້າບໍ່ວິນກໍຈະຄູນເງິນເອົາເນາະ ແຕ່ບອຍໝັ້ນໃຈຈັ່ງໃດກໍຕ້ອງຂຶ້ນໄດ້ເນາະ ໃນອໍເດີນີ້. ອຶບ ໄດ້ບໍ່? ອຶບ ອຶບ ວິນບໍ່? ໂອ້ ສະເໝີຊ້ຳທຸກຄົນ. ປ້າ ບໍ່ໄດ້ແລ້ວກໍບໍ່ເສຍເນາະ ແຕ່ກໍບໍ່ເປັນຫຍັງເນາະ. ມາ ດຽວເປັນອໍເດີທີສອງກໍໄດ້ ຖ້າບໍ່ວິນອໍເດີນີ້ນະ. ມາເບິ່ງອໍເດີນີ້ໄປນຳກັນ ຖ້າວ່າມັນຫຼຸດໂຊນທີ່ວ່າເປັນແນວຕ້ານກໍຈະຊື້ຂຶ້ນໄປເນາະ. ຫຼຸດໄດ້ບໍ່? ຈະໄປ 30 ເດີ ອໍເດີນີ້ເນາະ ຈະຂໍໄປ 30 ຫຼຽນ. ໂອເຄ ຫຼຸດໂຊນແລ້ວທຸກຄົນ ຈະຂໍຊື້ຂຶ້ນໄປເລີຍເນາະ. ໝັ້ນໃຈທຸກຄົນເນາະ ອໍເດີນີ້ ບອຍຄ່ອນຂ້າງວ່າຈະໝັ້ນໃຈເລີຍເນາະ. ບວກຕາມເທັກນິກຂອງບອຍ ເທດຕາມສີແທ່ງທຽນ ແລ້ວກະທະລຸຖານທີ່ວ່າເປັນແນວຕ້ານໄປໜ້ອຍໜຶ່ງເນາະ ກໍເລີຍຕັດສິນໃຈກົດຊື້ໃນອໍເດີນີ້. ເຫັນບໍ່ ຈຸດນີ້ ດຽວຈະຕີເສັ້ນແນວຕ້ານໃຫ້ເດີເນາະ ເພາະວ່າມັນທະລຸໄປໜ້ອຍໜຶ່ງ ກໍເລີຍຕັດສິນໃຈກົດຊື້ເນາະ. ອໍເດີນີ້ຈັ່ງໃດກໍວິນທຸກຄົນ ເຫັນບໍ່ ຂຶ້ນໄປ 8 ກິໂລແມັດແລ້ວເນາະ ໄປຢູ່ທີ່ 30 ຫຼຽນເນາະ ບໍ່ຫຼາຍເນາະ ພໍໄດ້ຈ່າຍຄ່ານ້ຳເນາະ. ມາ ວິນໃຫ້ບອຍບໍ່? ດຽວຈະຕີເສັ້ນແນວຕ້ານໃຫ້ເດີ ໃນຈຸດນີ້ເນາະ. ເຫັນບໍ່? ມັນໄດ້ທະລຸໄປໜ້ອຍໜຶ່ງ. ໂອເຄ ສວຍທຸກຄົນ ວິນງາມໆເນາະ. ບັນຍາກາດຢູ່ຄາເຟ ເທດແບບສົດໆເລີຍເນາະ ນີ້ເນາະ. ປ້າ.